ສະບາຍດີທຸກຄົນ, ມື້ນີ້ເຮົາກໍບໍ່ໄດ້ລົງຄລິບດຳໄຮ່ດຳນາ, ເຮົາບໍ່ໄດ້ລົງເຮົາການເນາະ, ເພາະວ່າແມ່ກໍບໍ່ໄດ້ຢູ່ແດ່ແຫຼະ, ດຳນາກັບໝູ່ສອງຄົນພີ່ນ້ອງແຫຼະ, ເລີຍບໍ່ໄດ້ຖ່າຍຄລິບ ຖ່າຍໄປທັງລົກກ້າ ທັງໄປເລີຍ ທັງລົກກ້າຕໍ່ຕາແດ່. ເຮົາຊ້ຳເຮີຕະກ້າ ມື້ນີ້ຍັງທັນໄດ້ແລ້ວ, ເຮົາບໍ່ໄດ້ຖ່າຍຄລິບ ຖ່າຍໄປເລີຍເບິ່ງ. ເຮົາຊິເຮັດກິນແລງມື້ນີ້ນະ, ເຮັດອັນນັ້ນ ເຮັດຕົ້ມໄກ່ທຸກຄົນເດີ. ມື້ນີ້ມີແນວກິນແດ່ ກໍເລີຍຫາໄກ່ ຈັບໄກ່ມາ. ນີ້ທຸກຄົນເດ້ ເຮົາຊິໂຄ່ກ່ອນນີ້ນະ, ເຮົາໂຄ່ແລ້ວເຮົາກະຊິມາຕົ້ມຫັ້ນນະ, ຕົ້ມໃຫ້ມັນສຸກໆເດ້. ເຮົາໃສ່ເຄື່ອງໂຄ່ນີ້ ໃສ່ຫົວສີໄຄ ແລ້ວກໍໃສ່ຫົວກະທຽມ ໃສ່ໃບຂີ້ຫູດນຳ. ນີ້ກໍນະ ນີ້ ອັນນີ້ກໍໃບມະຂາມກັບໃບມະເຂັບ. ໜຶ້ງເຂົ້າກໍຍັງບໍ່ໄດ້ສຸກທຸກຄົນເລີຍນະ, ມັນເຊົາການເນາະ, ແລ້ວບໍ່ໄດ້ມີຜູ້ຢູ່ເຮັດຢູ່ເຮັດກິນເນາະ. ແມ່ກໍເມືອບ້ານແຫຼະ ເມືອເຂົ້າພັນສາແຫຼະ ເພິ່ນບໍ່ໄດ້ຢູ່ແຫຼະ, ເລີຍຈຳເປັນເຮັດກິນເອງ. ແລ້ວຊິມາຕົ້ມ ແລະ ເຮັດກິນແລງນະທຸກຄົນ. ດັງໄຟດັງເຕົານີ້ມັນນານສຸກນີ້ ຟືນມັນກະເປະທຸກຄົນເອີຍ. ວ່າຈະດັງເຮັດໃສ່ຟືນກະ ເລີຍເຮົາໃຊ້ແຕ່ເຕົານີ້ເອົາ ເອົາຖ່ານດັງເອົານະທຸກຄົນ. ຝາກກົດໄລກົດຕິດຕາມມາແດ່ເດີທຸກຄົນເດີ. ນີ້ ໜ້າຮັບປະທານຢູ່ບໍ່ເນາະ? ນີ້ ເຮົາກຳລັງໂຄ່ກ່ອນນີ້ ໂຄ່ໃຫ້ມັນນ້ຳແຫ້ງໆນີ້ຈັກໜ້ອຍ ແລ້ວເຮົາຊິມາຕົ້ມບາດນີ້ນະ. ຕົ້ມແລ້ວຊິ ມັນສຸກແລ້ວຊິເຮັດແຈ່ວ ເອົາມາກິນກັບນະທຸກຄົນ. ນີ້ເຮົາໂຄ່ແລ້ວ ໂຄ່ລົນຢູ່ ນ້ຳມັນເດືອດໆ ມັນຈະມີຄາວຫັ້ນນະ ເຂົາວ່ານະ. ເຮົາໂຄ່ກ່ອນ ໃສ່ເຄື່ອງຫອມເຄື່ອງຫຍັງແລ້ວ ຄົບແລ້ວເຮົາໂຄ່ບາດນີ້. ເຮົາຄ້າງໄຟໃຫ້ມັນຮ້ອນໆເລີຍ. ໂຄ່ແລ້ວຊິຕົ້ມນະບາດນີ້ທຸກຄົນ, ຕົ້ມໃສ່ໃບມະຂາມໃສ່ນະ. ແຊບຢູ່ໄດ໋ໄກ່ຍາມນີ້. ເດ້ ທີນີ້ກໍກຳລັງຕຳແຈ່ວນະ, ຕຳແຈ່ວແລ້ວເຮົາຊິເຮັດແຈ່ວຕັບທຸກຄົນ, ເຮັດເມນູແຈ່ວຕັບນະ ແຊບໄດ໋ທຸກຄົນເອີຍ. ນີ້ ຕຳແຈ່ວໝາກເຜັດຮາວນີ້. ນີ້ ຫັນມາເບິ່ງທາງນີ້ນີ້ ນີ້ກຳລັງ ນ້ຳມັນກຳລັງຟົດ ກຳລັງເດືອດຢູ່ນີ້ທຸກຄົນ. ເຮົາກໍລົນເອົາເນື້ອເອົາໜັງກ່ອນ, ນ້ຳມັນແຫ້ງ ແຫ້ງຈັກໜ້ອຍ ແລ້ວເຮົາຊິເອົານ້ຳມາຕື່ມໃສ່ ແລ້ວເຮົາຕົ້ມນະບາດນີ້ນະ. ໃສ່ໃບມະຂາມ ໃສ່ໃບມະຂາມໃຫ້ມັນສົ້ມໆແດ່ຈັກໜ້ອຍທຸກຄົນ. ເປັນເດີທຸກຄົນ ເປັນຕາກິນຢູ່ບໍ່ນໍ? ເປັນຕາແຊບຢູ່ບໍ່ເນາະ? ເປັນຕາກິນກໍຕິດຕາມຮັບຊົມໄປນຳກັນໄດ້ເດີທຸກຄົນເດີ. ນີ້ ເຮົາກຳລັງເຮັດກິນ ນີ້ເຮົາເອົານ້ຳໃສ່ເລີຍ ຫຼັງຈາກທີ່ວ່າເຮົາໂຄ່ແລ້ວ ແລ້ວມັນແຫ້ງແດ່ຈັກໜ້ອຍແລ້ວ ເຮົາເອົານ້ຳໃສ່ ບາດນີ້ເຮົາຊິຕົ້ມບາດນີ້. ນີ້ ໃບມະຂາມແດ່ກັບໃບມະເຂັບ ນີ້ ຕົ້ມໃສ່ກັນທັງມະຂາມບໍ່ ສົ້ມຄັກທຸກຄົນເອີຍ. ຍັງແຕ່ສົ້ມໂພດນັ້ນແຫຼະ. ນີ້ແຈ່ວຕັບ ອັນນີ້ເຮົາຕຳແລ້ວນະ ໂຕເຮັດແຈ່ວ ເຮົາຕຳແລ້ວຮຽບຮ້ອຍ ແລ້ວເຮົາຊິເອົາມາກອຍໃສ່ນ້ຳມັນນະທຸກຄົນ, ກອຍໃສ່ນ້ຳມັນ ແລ້ວເຮົາຊິເຮັດແຈ່ວຕັບ ເລີຍເອົາໃສ່ເຄື່ອງຫອມ ໃສ່ຫົວຫອມເອົາ. ມັນບໍ່ມີເຄື່ອງຫອມຍາມນີ້ກະ ຍາມຝົນນີ້ມັນຍາກ ບໍ່ໄດ້ປູກ ປູກມັນກະຕາຍທຸກຄົນ. ນ້ຳຈືດມັນມີຄືຍາມແລ້ງ ຍາມແລ້ງທຸກຄົນ. ນີ້ເຮົາກຳລັງຕົ້ມຢູ່ນີ້. ນີ້ທຸກຄົນເດ້ ຫຼັງຈາກເຮົາຕົ້ມແລ້ວໄປແລ້ວນີ້ນະ ແຈ່ວນີ້ກະແຈ່ວຕັບນີ້ກະນະ. ມາເດີ ມາເດີ ກິນເຂົ້າແລງນຳກັນທຸກຄົນເດີ. ນີ້ ເຮົາກຳລັງຊິລົງມືນີ້ນະ ແຈ່ວກະນະ ປຸງຮຽບຮ້ອຍແລ້ວ. ມາ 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 ທຸກຄົນມາ. ມາເດີທຸກຄົນເດີ ມາເດີ ມາເດີ ເຂົ້າແລງນຳກັນນີ້. ນີ້ນະ ກຳລັງຕົ້ມໄກ່ເດ້ທຸກຄົນເດີ ມາໄດ້ ມາໄດ້. ແຊບທຸກຄົນ. ແຊບໆນຳກັນເດີພີ່ນ້ອງເດີ. ໂຕໃຫຍ່ໆເລີຍ. ສົດກິນຕອນຮ້ອນທຸກຄົນ ມັນຈຶ່ງແຊບ. ມີອຸ່ນຮ້ອນຂຶ້ນມາ. ຄົນນີ້ຫາກະມາແຕ່ເອົາຕໍ່ ພັດພໍດີໄປເຈີຮັງຕໍ່ຮ້າງທຸກຄົນເອີຍນະ ໄດ້ໜ້ອຍດຽວໜຶ່ງນະ ມັນໄຂຮັງມາແລ້ວ ມັນໄຂໜັງມາແລ້ວ ໄດ້ຕໍ່ໜ້ອຍດຽວໜຶ່ງນະ. ມີໄດ້ທຸກຄົນເອີຍ ຕອນຈະໄປເອົາກໍວ່າຈະຖ່າຍໃຫ້ເບິ່ງແລ້ວ ແຕ່ວ່າບໍ່ໄດ້ຖ່າຍຊ້ຳ ມັນຝົນກໍຕົກແດ່ ເປັນແດ່ ເລີຍເອົາມາຖ່າຍຕອນເຮົາໄດ້ແລ້ວນະ ໄດ້ແຕ່ຮັງ ໜັງຕໍ່ມີໄດ້ທຸກຄົນເອີຍ. ຫຼັງຈາກທີ່ເຮົາມາເອົາຕໍ່ແລ້ວ ນີ້ເຮົາຊິໄດ້ພັກຜ່ອນທຸກຄົນເອີຍ ເຮົາຊິໄດ້ນອນພັກຜ່ອນ ກໍເພາະວ່າມື້ອື່ນແຫຼະໄດ້ດຳຕະກ້າ ອັນນັ້ນຊ້ຳໃຫ້ມັນແລ້ວເລີຍນະ ກັບຫຼົກໄປຊະ ຄັນມັນເຫຼືອກໍເອົາໄປດຳໃສ່ໃຫ້ຍາວນັ້ນນະ. ກັບຄຳວ່າສະບາຍດີ ສະຫວັດດີເນາະທຸກຄົນເນາະ ແຟນຢູທູບທັງຫຼາຍເນາະ ຝາກກົດໄລກົດແຊແດ່ເດີທຸກຄົນເດີ.